ເບິ່ງທາງເຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງຈຳປາສັກ ແກ້ໄຂເປົ້າໝາຍຄ້າຂາຍຢາເສບຕິດໄດ້ສາມຄົນ, ພ້ອມຍຶດຂອງກາງປະເພດຢາບ້າຈຳນວນຫຼາຍພັນເມັດ ມາດຳເນີນຄະດີ. ເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ກັກຕົວເປົ້າໝາຍຄ້າຂາຍຢາເສບຕິດໄດ້ສາມຄົນ ພ້ອມເຄື່ອງຂອງກາງຢາບ້າຫຼາຍພັນເມັດ. ຕາມການລາຍງານຂອງເຈົ້າໜ້າທີ່ວິຊາສະເພາະ ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ໃນຄ່ຳວັນທີ 14 ພຶດສະພາ 2025 ເວລາປະມານ 9 ໂມງ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງມ້າງຄະດີຢາເສບຕິດ ເຂດບ້ານຫຼົ່ມສັກເໜືອ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ກັກຕົວຜູ້ຖືກຫາໄດ້ໜຶ່ງຄົນ ຊື່ທ້າວ ທະວີສັກ ສົມພະພົມ ອາຍຸ 19 ປີ ເຊື້ອຊາດລາວ ສັນຊາດລາວ ປະຊາຊົນບ້ານຈັດສັນ ນະຄອນປາກເຊ ແຂວງຈຳປາສັກ ພ້ອມເຄື່ອງຂອງກາງຢາບ້າຈຳນວນ 4,007 ເມັດ, ໂທລະສັບໜຶ່ງໜ່ວຍ, ລົດກະບະຍີ່ຫໍ້ໂຕໂຍຕ້າ ລຸ້ນວີໂກ້ ສີດຳ ບໍ່ມີປ້າຍທະບຽນ ຈຳນວນໜຶ່ງຄັນ. ຂ່າວຍັງໃຫ້ຮູ້ຕື່ມອີກວ່າ ໃນຄ່ຳວັນທີ 19 ພຶດສະພາ 2025 ເວລາປະມານ 22 ໂມງ 53 ນາທີ, ເຈົ້າໜ້າທີ່ວິຊາສະເພາະກອງພັນປ້ອງກັນເຄື່ອນທີ່ ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ໄດ້ອອກເຄື່ອນໄຫວກວດກາລາດຕະເວນຄວາມເປັນລະບຽບຮຽບຮ້ອຍຕາມສາຍທາງທົ່ວນະຄອນປາກເຊ ໄດ້ກັກຕົວເປົ້າໝາຍຄ້າຂາຍຢາເສບຕິດປະເພດຢາບ້າໄດ້ສອງຄົນ ຊື່ທ້າວ ຟານ ວຽນ ຍຸກ ອາຍຸ 32 ປີ ສັນຊາດຫວຽດນາມ, ກຳມະກອນບ້ານຫ້ວຍປູນ ນະຄອນປາກເຊ ແຂວງຈຳປາສັກ, ທ້າວ ດາວອນ ອາຍຸ 37 ປີ ສັນຊາດລາວ, ກຳມະກອນບ້ານດົງກະໂລງ ນະຄອນປາກເຊ ແຂວງຈຳປາສັກ ພ້ອມເຄື່ອງຂອງກາງຢາບ້າຈຳນວນ 110 ເມັດ, ເງິນກີບ 300,000 ກວ່າກີບ, ເງິນດົງ 20,000 ດົງ, ເງິນໂດລາ 8 ໂດລາ, ໂທລະສັບສອງໜ່ວຍ, ລົດຈັກຍີ່ຫໍ້ຮອນດ້າເວຟ ສີຟ້າດຳ, ໝາຍເລກທະບຽນ ຈພ 1978 ຈຳປາສັກ ໜຶ່ງຄັນ. ປັດຈຸບັນຄະດີດັ່ງກ່າວແມ່ນຢູ່ໃນຂັ້ນຕອນການດຳເນີນການສືບສວນສອບສວນຂອງເຈົ້າໜ້າທີ່ວິຊາສະເພາະ ເພື່ອຊອກຫາຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ.